ແມ່ນໃຜເປັນແບບນີ້ບໍ່? ສີດແປັບໄທໄປແລ້ວບໍ່ເຫັນຜົນ ກໍຄືການສີດແປັບໄທຄຸມຫິວເນາະ ແມ່ນເວລາສີດໄປປຶບ ມັນຈະສ້າງຮໍໂມນສອງຊະນິດ ຄືໝໍເວົ້າໄປ ຄື GIP-1 ແລະ GLP-1. ຮໍໂມນໂຕນີ້ມັນຈະໄປເຮັດວຽກ ຄືເຮັດໃຫ້ການເຄື່ອນຍ້າຍຂອງອາຫານທີ່ຢູ່ໃນກະເພາະເຮົານະ ມັນຊ້າລົງ ແລະ ເຮັດໃຫ້ເຮົາອີ່ມໄດ້ຫຼາຍຂຶ້ນ ແລ້ວການກິນຈຸບກິນຈິບຂອງເຮົານະ ມັນຈະຄ່ອຍໆລົດລົງ. ແຕ່ວ່າຖ້າວ່າເຮົາຢາກໃຫ້ມີການຮັບຜົນດີເນາະ ແມ່ນວ່າເຮົາຈະຕ້ອງຄວບຄຸມອາຫານຮ່ວມກັນກັບການສີດ ເພາະວ່າການສີດໝໍຈະເລີ່ມໄຕ່ລະດັບໄປເທື່ອເລັກເທື່ອນ້ອຍ ກໍຄືສີດໃນໂດສທີ່ມັນເບົາໆກ່ອນ. ທຸກຄົນສີດໄປປະມານເຂັມໜຶ່ງສອງເຂັມ ເອົ້າ ມັນຄືບໍ່ລົງໝໍ ມັນຄືບໍ່ລົງ? ອັນນັ້ນແນ່ນອນເນາະ ມັນຍັງບໍ່ທັນລົງ ເພາະວ່າເຮົາຕ້ອງຄວບຄຸມອາຫານ ແລະ ເຮົາຕ້ອງອອກກຳລັງກາຍຊ່ວຍ. ເຮົາຊິໃຊ້ຢາຊ່ວຍເລີຍແບບນັ້ນຫັ້ນເປັນໄປບໍ່ໄດ້. ທຸກໆອາທິດ